ນິທານຕອນ ເງົາຜີທີ່ເຝົ້າບໍ່ຄຳ. ຫຼັງຈາກເຫດການຄືນຂັບໄລ່ຜີເຈົ້າເງົາ, ຕົ້ນຈຳປາເຖົ້າກໍອອກດອກຜິບານຮຸ່ງເຮືອງ ແຜ່ກະຈາຍກິ່ນຫອມໄປທົ່ວໝູ່ບ້ານ. ຊາວບ້ານບຸງຄຳໃຊ້ຊີວິດຢ່າງງຽບສະຫງົບ ແລະ ມີຄວາມສຸກ. ຜູ້ຄົນເຮັດໄຮ່ເຮັດນາຄືເກົ່າດັ່ງເດີມ ແຕ່ສະໄໝປູ່ຍ່າຕາຍາຍ. ແຕ່ວ່າແມ່ວັນດີຍັງເວົ້າວ່າ ຄວາມມືດຍັງບໍ່ທັນຫາຍໄປ. ເງົາບາງເງົາຍັງລ່ອງລອຍຢູ່ໃນໝູ່ບ້ານ. ຊຶ່ງມີບໍ່ນ້ຳເກົ່າຢູ່ທ້າຍວັດ. ເຂົາເຈົ້າພາກັນເອີ້ນວ່າ ບໍ່ຄຳ ຊຶ່ງເປັນບໍ່ນ້ຳສັກສິດແຕ່ສະໄໝບູຮານ ທີ່ຜູ້ເຖົ້າຜູ້ແກ່ເຄີຍຫ້າມເຂົ້າໃກ້ຍາມເດືອນດັບ. ມື້ໜຶ່ງ ເດັກນ້ອຍໄປຕັກນ້ຳແຕ່ເຊົ້າໆ ຢູ່ນ້ຳສ້າງໃກ້ກັບບໍ່ນ້ຳສັກສິດນັ້ນ. ພວກເຂົາກັບມາດ້ວຍຄວາມຂະລຸກຂະລຸນ ແລະ ຢ້ານສັ່ນເຊັນ ທັງເລົ່າວ່າ ອ້າຍໆໆ ເຫັນຜີຜູ້ຍິງຜົມຍາວໆນັ່ງຢູ່ຂ້າງບໍ່? ພໍເຮົາຮ້ອງຖາມ ມັນກໍກະໂດດໜີລົງນ້ຳ ແຖມມັນຍັງຮ້ອງວ່າ ຊ່ວຍແດ່ ຊ່ວຍແດ່. ເລື່ອງນີ້ດັງໄປທົ່ວໝູ່ບ້ານ. ບາງຄົນເວົ້າວ່າເປັນຜີດີ, ບາງຄົນວ່າເປັນຜີຜູ້ເຝົ້າບໍ່ຄຳ, ຜີທີ່ເຄີຍຖືກສັງເວີຍແທນຜີເຈົ້າເງົາໃນອະດີດ. ພໍ່ຄຳສອນ, ແມ່ວັນດີ ກັບພໍ່ບົວພາ ຮ່ວມກັນໄປສຳຫຼວດກວດກາເບິ່ງບໍ່ຄຳນັ້ນ. ຍາມກາງຄືນ ມີໝອກຂາວລອຍຈາງໆ ຕຳພຽງຕົ້ນໄມ້ໃບຫຍ້າ, ສຽງຢົດນ້ຳດັງຕິ່ງໆ ຢູ່ໃນຄວາມງຽບ. ພໍ່ແມ່ວັນດີເສກມົນຄາຖາ ສ່ອງໄຟໃສ່ບໍ່ ກໍພົບວິນຍານຜູ້ຍິງນັ່ງຫັນຫຼັງ, ມືທັງສອງຖືກະດຸດໄມ້ຄ້ຳສາບານແທ້ໆ. ນາງບໍ່ແມ່ນຜີເຈົ້າເງົາ, ນາງເປັນວິນຍານຜູ້ຖືກະດຸດໄມ້ອີກທ່ອນໜຶ່ງ ທີ່ເຄີຍຫາຍໄປເມື່ອ 10 ປີກ່ອນຫັ້ນເດ້, ແມ່ວັນດີເວົ້າດ້ວຍສຽງສັ່ນ. ບາດນີ້ ວິນຍານອີກດວງໜຶ່ງກໍປາກົດຂຶ້ນ, ຜີຜູ້ຊາຍຮ່າງດຳມະຄຶກ. ເຂົາມີດວງຕາກ່ຳແດງ, ຖືຫອກຍາວ. ນາງເງົານັ້ນກໍຮ້ອງຂຶ້ນ, ມັນມາເອົາກະດຸດໄມ້ຄືນ. ຂ້ອຍຖືກສັງເວີຍເພື່ອປົກປ້ອງບ້ານນີ້. ບັດນີ້ວິນຍານຂ້ອຍຖືກມັນທຳລາຍອີກແລ້ວ. ຍາພໍ່ອ້າຍປາກົດຕົວຖືຄາຖາຜີຟ້າ ບອກວ່າວິນຍານຜີນັ້ນຄືຜູ້ເຝົ້າຄຳສາບ, ວິນຍານຜີບູຮານທີ່ເກີດຈາກເວນກຳສັງເວີຍກັນເອງ. ພໍ່ຄຳສອນຖືຂວານໄມ້ອີກເທື່ອ ຟາດໃສ່ວິນຍານຜີນັ້ນ, ແຕ່ມັນບໍ່ຖອຍໜີ, ກັບແຜ່ເງົາດຳປົກຄຸມບໍ່ຄຳ. ນ້ຳເລີ່ມເດືອດປຸດໆ, ແມ່ວັນດີທ່ອງຄາຖາ ເວົ້າເຮືອກສຸດທ້າຍ, ສ່ອງໄຟທຽນໃສ່ວິນຍານຍິງຜູ້ນັ່ງນິ່ງ. ເຈົ້າຜູ້ຖືກະດຸດໄມ້, ຈົ່ງເລືອກຊິເຂົ້າຮ່ວມເງົາມືດ ຫຼື ສິງສະຖິດເປັນຜີຟ້າຜູ້ປົກປ້ອງໝູ່ບ້ານບຸງຄຳເຮົາ. ນາງບໍ່ເວົ້າ, ພຽງແຕ່ລຸກຂຶ້ນ, ກອດກະດຸດໄມ້ແໜ້ນ, ແລ້ວກະໂດດຂຶ້ນທ້ອງຟ້າ, ກາຍເປັນແສງດາວດວງໜຶ່ງລະຍິບລະຍັບ, ສາດສ່ອງແສງລົງມາທີ່ບໍ່ຄຳ. ນ້ຳສະຫງົບລົງດັ່ງເດີມ. ຜີເງົານັ້ນກໍຖອຍກັບ, ບໍ່ມີໃຜເຫັນມັນອີກເລີຍ. ພໍ່ບົວພານຳນ້ຳໃນນ້ຳສ້າງໄປຫົດຕົ້ນຈຳປາທີ່ເກົ່າແກ່ຢູ່ໃນວັດ, ແລ້ວກ່າວວ່າ ຜູ້ໃດຍອມເສຍສະຫຼະເພື່ອໝູ່ບ້ານ ຊິໄດ້ເປັນຜີຟ້າຜູ້ເຝົ້າດິນແດນ. ຕັ້ງແຕ່ນັ້ນມາ, ທຸກຄືນເດືອນດັບ, ຊາວບ້ານບົງຄຳຈະພາກັນຈຸດທູບທຽນແຄມບໍ່ຄຳ ເພື່ອລະນຶກເຖິງຜີຜູ້ຍິງນິລະນາມ ຜູ້ກ້າຫານທີ່ກາຍເປັນຜີຟ້າເຝົ້າບໍ່ຄຳ.